ໂອເຄພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ທາງວາລາກະຍັງບໍ່ທັນໄດ້ກັບບ້ານຢູ່ເນາະພີ່ນ້ອງ. ວາລາກະຊິເອົາປີ້ງໄກ່ພີ່ນ້ອງເອີຍ ແລ້ວກະໝາກແຕງທີ່ຊື້ມາຝາກເນາະ. ອັນນີ້ກະເປັນເງິນຂອງທາງແມ່ຕູ້ເພິ່ນພີ່ນ້ອງເອີຍ ເພິ່ນຝາກໄວ້ກັບວາລາເນາະ. ເພິ່ນວ່າຖ້າເຂົ້າໄປແລ້ວກະຊື້ຂອງໄປຝາກເຂົານີ້ເດີລູກ ເພິ່ນວ່າເນາະ. ທາງວາລາພີ່ນ້ອງເອີຍ ມື້ນີ້ຊື້ປີ້ງໄກ່ມາຝາກເດີ ກັບໝາກນະ ໂດຍ ໝາກແຕງ. ເອົາ ໂດຍ ໂອ້ຍ ນີ້ກະຕົ້ມໄຂ່ເພິ່ນວ່າທີ່ວາລາຊື້ໃຫ້ ຖ້ວຍບ່ວງກະເອົາອອກມາໃສ່ເດີ. ໂດຍ ຄືທີ່ເຫຼືອເກັບໄວ້ໃຊ້ທີລະໃບ ສາມໃບ. ອໍ ໝໍ້ທີ່ເຮົາຊື້ໃຫ້ບໍ່ນະ? ໂດຍ ໃຊ້ອັນໃດ? ໂດຍ ໝໍ້ເຈົ້າ ມາຢ້ຽມມາຢາມເນາະ. ໂດຍ ໄປທາງໃດແຫຼະລູກເຕົ້າ? ໄປຫາຂຽດ. ລູກເຕົ້າເດ້ ພໍ່ກະໄປບໍ່? ພໍ່ກະໄປ. ທັງນ້ອງຕຸ້ຍນຳເນາະ. ໂດຍ ຫາຂຽດຫາກົບພີ່ນ້ອງເອີຍເນາະ. ສູ້ໆເດີ. ໂດຍ ເຈົ້າມີຂ່າວດີສອງເດ້ງເດ້ເຈົ້າ. ໂດຍ ໂດຍ ເດ້ງທີໜຶ່ງກະ ອັນນ່າ ຜູ້ໃຫຍ່ເພິ່ນຈາກຝັ່ງໄທເດີ. ໂດຍ ເພິ່ນກະຝາກມາ 1,100 ເນາະ. ໂດຍ ໃຫ້ໄປຊື້ສົ່ງເສື້ອ ເສື້ອກິລານະ ຄົນລະຊຸດກັບເຈົ້າ. ໂດຍ ລູກເຈົ້າຈັກຄົນແຫຼະ? ສີ່ເນາະ. ສີ່ ຫ້າ ຫົກ ເທິງພໍ່ເນາະ. ໂດຍ ຫົກຄົນເນາະ. ໂດຍ ກິລາຄົນລະຊຸດເດີ 1,100. ໂດຍ ບໍ່ຮູ້ວ່າມັນຊິພໍຫຼືບໍ່ພີ່ນ້ອງເອີຍ. ໂດຍ 1,100 ເນາະ. ໂດຍ ອັນນີ້ກະຈາກປະເທດໄທເດີ. ໂດຍ ຂ່າວດີໂຕທີສອງກະ ອັນ ຜູ້ໃຫຍ່ທາງອັນ USA ເດີ. ໂດຍ ທາງແມ່ຕູ້ເດີ. ໂດຍ ແມ່ຕູ້ USA. ໂອເຄພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ທາງວາລາກະຍັງບໍ່ທັນໄດ້ກັບບ້ານຢູ່ເນາະພີ່ນ້ອງ. ວາລາກະຊິເອົາປີ້ງໄກ່ພີ່ນ້ອງເອີຍ ແລ້ວກະໝາກແຕງທີ່ຊື້ມາຝາກເນາະ. ອັນນີ້ກະເປັນເງິນຂອງທາງແມ່ຕູ້ເພິ່ນພີ່ນ້ອງເອີຍ ເພິ່ນຝາກໄວ້ກັບວາລາເນາະ. ເພິ່ນວ່າຖ້າເຂົ້າໄປແລ້ວກະຊື້ຂອງໄປຝາກເຂົານີ້ເດີລູກ ເພິ່ນວ່າເນາະ. ທາງວາລາກະຊິໄດ້ຊື້ເຂົ້າຂອງໄປຝາກເພິ່ນນັ້ນແຫຼະພີ່ນ້ອງເອີຍ. ພໍເຂົ້າມາໃກ້ຊິຮອດເຂດບ້ານເພິ່ນກັນນີ້ແຫຼະພີ່ນ້ອງ ຊິປະມານນີ້. ມັນກະຊິມີເຮືອນຫຼັງນີ້ຂັ້ນໄວ້ເນາະ ນີ້ພີ່ນ້ອງເອີຍ. ບາງຄົນກະພໍມີຢູ່ມີກິນນີ້ ເຮືອນຫຼັງບັກໃຫຍ່ເນາະພີ່ນ້ອງ. ແຕ່ຄອບຄົວນີ້ກະ ໂອ້ຍ ພີ່ນ້ອງເອີຍ ວາສະໜາເພິ່ນ ຢູ່ບໍ່ແຫຼະ? ຢູ່ເທິງເຮືອນເນາະ. ໂອ້ ດຽວຂຶ້ນໄປເດີ. ໂດຍ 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 ດຽວຊິຂຶ້ນໄປກ່ອນພີ່ນ້ອງເອີຍ. ຊື້ຂອງມາຝາກເດີມື້ນີ້ເດີ. ນີ້ ເຮັດຫຍັງອັນນີ້? ບໍ່ໄດ້ເຮັດຫຍັງ. ເອີ ຄືມຸມເມົາແທ້. ໂດຍ ກິນເຂົ້າແລ້ວບໍ່? ກິນເຂົ້າແລ້ວ. ກິນກັບຫຍັງ? ກິນກັບຕົ້ມ ຂຽດ. ບໍ່ ບໍ່ໄດ້ຂຽດ ຄືໄຂ່ແຫຼະ. ໂອ້ ໄຂ່ທີ່ເຮົາຊື້ໄວ້ຫັ້ນເນາະ. ໂດຍ ເອີ ຕົ້ມໄຂ່ມາມ່າ. ໂດຍ ເອີ ພີ່ນ້ອງເອີຍ ມື້ນີ້ຊື້ປີ້ງໄກ່ມາຝາກເດີ ກັບໝາກນະ ໂດຍ ໝາກແຕງ. ເອົາ ໂດຍ ໂອ້ຍ ນີ້ກະຕົ້ມໄຂ່ເພິ່ນວ່າທີ່ວາລາຊື້ໃຫ້ ຖ້ວຍບ່ວງກະເອົາອອກມາໃສ່ເດີ. ໂດຍ ຄືທີ່ເຫຼືອເກັບໄວ້ໃຊ້ທີລະໃບ ສາມໃບ. ອໍ ໝໍ້ທີ່ເຮົາຊື້ໃຫ້ບໍ່ນະ? ໂດຍ ໃຊ້ອັນໃດ? ໂດຍ ໝໍ້ເຈົ້າແຫຼະ. ເອີ ນີ້ພີ່ນ້ອງເອີຍ ຊື້ມາໃຫ້ເພິ່ນໃຊ້ມື້ນະເນາະ. ຕິບເຂົ້າມີແລ້ວເນາະ ຕິບເຂົ້າ ມີ. ເອີ ພີ່ນ້ອງເອີຍ ສອງໜ່ວຍແລ້ວ. ເນາະ ອັນນີ້ກະມາຢ້ຽມມາຢາມເນາະ. ໂດຍ ໄປທາງໃດແຫຼະລູກເຕົ້າ? ໄປຫາຂຽດ. ລູກເຕົ້າເດ້ ພໍ່ກະໄປບໍ່? ພໍ່ກະໄປ. ທັງນ້ອງຕຸ້ຍນຳເນາະ. ໂດຍ ຫາຂຽດຫາກົບພີ່ນ້ອງເອີຍເນາະ. ສູ້ໆເດີ. ໂດຍ ຈະເຮັດຈັ່ງໃດ? ສູ້ໆ ສູ້ຕໍ່ໄປ. ຫາຂຽດຫາກົບພີ່ນ້ອງເອີຍ. ມື້ເຊົ້ານີ້ກະກິນເຂົ້າ ອັນ ກັບໄຂ່ຕົ້ມເພິ່ນວ່າເນາະ. ໂດຍ ເອີ ບັດນີ້ກະບໍ່ມີຫຍັງເດີ. ໂດຍ ມາຝາກມາຕ້ອນກະມີແຕ່ນີ້ແຫຼະ. ໂດຍ ແລ້ວກະຊິມື້ອື່ນ ໂດຍ ເດີ ຊິໄດ້ພາເຂົ້າໄປ ໃນເມືອງ. ໂດຍ. ຊິໄປຢູ່ບໍ່ລະ? ບໍ່. ຊິໄປຢູ່ບໍ່? ໄປຢູ່. ຮູ້ວ່າຊິໄປເຮັດຫຍັງໃນເມືອງ? ໂດຍ. ຮູ້ຢູ່ບໍ່? ຮູ້. ຮະ? ຮູ້ແລ້ວ. ຊິໄປເຮັດຫຍັງໃນເມືອງ? ເມືອງນະ. ພຸ້ນແຫຼະ ນີ້ແຫຼະ ໃນຈຸດຊຸມນີ້. ເອົາໃຫ້ເພິ່ນ ເພິ່ນຖ້າຢາກກິນເຂົ້າແລ້ວ ຢາກກິນປີ້ງໄກ່ເນາະ. ໂດຍ. ປ່ອຍເພິ່ນໄປ ປ່ອຍເພິ່ນຫຼິ້ນ ເພິ່ນຢາກຫຼິ້ນອັນນັ້ນບໍ່? ໂດຍ. ເຂົ້າໄປໃນເມືອງນີ້ ເຂົ້າໄປຫຍັງສົມມຸດ? ໄປຊື້ເອົາລູກຂ້ອຍເຄື່ອງ. ຮູ້ແລ້ວ. ຈະເອົາແຕ່ເງິນເຂົາຝາກມື້ນັ້ນນະ. ບໍ່ ທາງບ່າວພອນບໍ່? ໂດຍ. ບ່າວພອນເວົ້າໄປຊື້ເອົາລູກເຈົ້າເຄື່ອງເດີ. ບ່າວພອນເອົາເງິນໃຫ້. ໂດຍ. ເງິນ 500. ທາງວາລາກະ 1,000 ເດີ. ໂດຍ. ຊິວ່າເພິ່ນໃຫ້ຊື້ເສື້ອຜ້າໃຫ້ເດີ. ໂດຍ. ດຽວມື້ອື່ນຈັ່ງຊິຊື້ເຂົ້າມາເນາະ. ໂດຍ. ເຈົ້າມີຂ່າວດີສອງເດ້ງເດ້ເຈົ້າ. ໂດຍ. ໂດຍ. ເດ້ງທີໜຶ່ງກະ ອັນນ່າ ຜູ້ໃຫຍ່ເພິ່ນຈາກຝັ່ງໄທເດີ. ໂດຍ. ເພິ່ນກໍຝາກມາ 1,100 ເນາະ. ໂດຍ. ໃຫ້ໄປຊື້ສົ່ງເສື້ອ ເສື້ອກິລານະ ຄົນລະຊຸດກັບເຈົ້າ. ໂດຍ. ລູກເຈົ້າຈັກຄົນແຫຼະ? ສີ່ເນາະ. ສີ່. ຫ້າ ຫົກ ເທິງພໍ່ເນາະ. ໂດຍ. ຫົກຄົນເນາະ. ໂດຍ. ກິລາຄົນລະຊຸດເດີ 1,100. ໂດຍ. ບໍ່ຮູ້ວ່າມັນຊິພໍຫຼືບໍ່ພີ່ນ້ອງເອີຍ. ໂດຍ. 1,100 ເນາະ. ໂດຍ. ອັນນີ້ກໍຈາກປະເທດໄທເດີ. ໂດຍ. ຂ່າວດີໂຕທີສອງກະ ອັນ ຜູ້ໃຫຍ່ທາງອັນ USA ເດີ. ໂດຍ. ທາງແມ່ຕູ້ເດີ. ໂດຍ. ແມ່ຕູ້ USA ໂດຍ ເດີ ເນາະ. ໂດຍ. ເພິ່ນກໍໄດ້ຝາກເງິນມາໄວ້ແລ້ວລະເດີ. ໂດຍ. ຈະໄດ້ພາເຂົ້າໄປຊື້ພ້ອມດຽວກັນເບິດເລີຍເນາະ. ໂດຍ. ກະຊິເຮັດສອງຄລິບເນາະ. ໂດຍ. ເຮັດໃຫ້ທາງອັນນ່າ ຜູ້ໃຫຍ່ຈາກຝັ່ງໄທນຳແດ່ເນາະ ຜູ້ເພິ່ນຝາກເງິນມາ 1,100 ເນາະ. ໂດຍ. ແລ້ວກະທາງແມ່ຕູ້ USA ນີ້ ເພິ່ນກໍຝາກມາຫຼາຍເຕີບເດ້. ໂດຍ. ມາແລ້ວກະຊິໄດ້ມາ ອັນນີ້ຊື້ຜ້າແຖບອີ່ຫຍັງໃຫ້ເຈົ້າເລີຍ. ໂດຍ. ເພິ່ນກໍຝາກມາຢູ່ປະມານ ຈຳນວນເງິນຢູ່ປະມານ 400 ເນາະ. ໂດຍ. ທີ່ເຫຼືອກະເຮົາຊິຊື້ແນວຈຳເປັນເດີໃຫ້ເຈົ້າ. ໂດຍ. ເສື້ອຜ້າເພິ່ນໃຫ້ເອົາຄົນລະສອງໂຕເດີ. ໂດຍ. ລູກເຈົ້າຄົນໜຶ່ງສອງເນາະ. ໂດຍ. ແມ່ກະສອງ ພໍ່ກະສອງ ລູກອີກສີ່ຄົນ ແລ້ວກະສອງເນາະ. ໂດຍ. ທີ່ຈິງເຮົາກະຊິຊື້ບໍ່ໃຫ້ມັນເກີນ 3 ລ້ານຫັ້ນນະ. ໂດຍ. ຖ້າເກີນເຮົາກະຊິຫຼຸດລົງມາເນາະ. ໂດຍ. ເພາະວ່າອີກ 3 ລ້ານນະ ເຮົາຊິນະ ເນາະ. ໂດຍ. 3 ລ້ານ 4 ລ້ານນະ ເຮົາຊິໄປຊື້ໄມ້ໃຫ້ເຈົ້າເດີ. ໂດຍ. ຊື້ໄມ້ເຊັນຝານີ້ ແລ້ວກະຊື້ຝາແຖບເດີ. ໂດຍ. ມາແອ້ມເຮືອນໃຫ້ເຈົ້າ. ໂດຍ. ດີໃຈຢູ່ບໍ່ຂ່າວດີນີ້? ດີໃຈ ເນາະ. ຂ້ອຍບໍ່ເຄີຍໄດ້ຈັກເທື່ອ. ເຮົາຕໍ່ເຕີມເອົາໂຕນີ້ກໍໄດ້ເນາະ. ໂດຍ. ເນາະ ກໍໂອເຄແລ້ວ ອັນນີ້ເຮົາກໍຊິ ໂອເຄ ຢູ່ໄດ້ຫຼາຍປີເຕີບແລ້ວໂຕນີ້ເນາະ. ໂດຍ. ຖ້າຕໍ່ເຕີມໂຕນີ້ແລ້ວເນາະພີ່ນ້ອງເນາະ. ໂດຍ. ໂດຍ ໂດຍ ສູ້ເດີ. ໂດຍ. ອົດເອົາ. ໂດຍ. ເນາະ. ຂ້ອຍກໍດີໃຈແລ້ວ ມີເຂົ້າ ດີໃຈ ຕອນແຕ່ກີ້ຈຶ່ງນອນກໍບໍ່ຫຼັບ. ແຕ່ກີ້ໃດ? ໂດຍ. ຄິດອີ່ຫຍັງລະບໍ່ມີຫຍັງ. ໂດຍ ເນາະ. ໂດຍ. ກິນອີ່ມຂຶ້ນບໍ່ ຫຼັງຈາກຊື້ເຂົ້າມາໃຫ້? ກິນອີ່ມແລ້ວ. ອີ່ມຂຶ້ນເນາະ. ໂດຍ. ກໍບໍ່ໄດ້ໄປຂໍຫຼາຍມື້ເຕີບໄດ໋ນີ້. ຫັ້ນຂໍເຂົ້າ ໄປຂໍເຂົ້າກິນນຳຕອນເຊົ້າ ຕອນທ່ຽງບໍ່ໄດ້ກິນ. ກໍຕອນເຈົ້າໄປຂໍມາຫັ້ນໃດ? ຂໍຢູ່ບ້ານນີ້ແຫຼະ. ອໍ ໄດ້ກິນແຕ່ຕອນເຊົ້າ. ໂດຍ. ຕອນທ່ຽງບໍ່ໄດ້ກິນເນາະ. ໂດຍ. ວ່າຊັ້ນບໍ່? ໂດຍ ໂດຍ. ບາງເທື່ອກໍໄດ້ກິນມື້ລະຄາບບໍ່? ສອງຄາບຕອນແລງ. ຕອນທ່ຽງບໍ່ໄດ້ກິນ. ອົດເອົາກ່ອນເນາະ. ໂດຍ. ຄຳໄປຂໍມາໄດ້ຫັ້ນໃດ. ໂດຍ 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 ເພິ່ນວ່າ ເພິ່ນເວົ້າເລື່ອງຕອນແຕ່ກີ້ເນາະ ເພິ່ນໄປຂໍເຂົ້າມາໄດ້ ພີ່ນ້ອງເອີຍ ໄດ້ແຫຼະ. ຕອນທ່ຽງນີ້ຕ້ອງອົດເນາະ ກິນຕອນເຊົ້າ ເອົາໄວ້ກິນຕອນແລງເອົາເນາະ. ໂດຍ. ໂດຍ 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 ເອົາ ສູ້ເດີ. ໂດຍ. ສູ້ໄປກ່ອນ ອົດເອົາເນາະ. ໂດຍ. ທາງວາລາກະມາແຈ້ງຂ່າວດີເພິ່ນນີ້ແຫຼະພີ່ນ້ອງເອີຍເນາະ ມີແຕ່ວ່າຊິໄດ້ທ້ອນໂຮມເງິນໂຕນັ້ນໄວ້ ແລ້ວກະສັກອອກມາຊື້ເສື້ອຜ້າໃຫ້ເພິ່ນ. ໂດຍ. ເນາະ ດຶງອອກມາບີແບ່ງຊື້ເສື້ອຜ້າ ແລ້ວກະແບ່ງເອົາງົບໂຕນັ້ນເອົາມາໃສ່ໃນເຮືອນໃນຊານເພິ່ນນີ້ ຊິບໍ່ໄດ້ປຽກແລ້ວບັດນີ້ເນາະ. ໂດຍ. ຝົນຕົກຈັກໜ້ອຍນີ້ພີ່ນ້ອງເອີຍ ຫົວໂຈກໂຈກມາເນາະ ຂຶ້ນໄປມັດບໍ່ຫະ? ຂໍຍ່າມາສະດີແຫຼະ. ອໍ ຍ່າກະປະ. ເອີ ຂຶ້ນໄປມັດໄວ້ເນາະ. ໂດຍ. ຫຼົບນີ້ເອົາຫຍັງຫຼົບນີ້ປົກກະຕິນີ້ ແຕ່ກີ້ຫະ ເອົາຫຼົບຫຼັງຄາມັນຫະ ເອົາຫຍ້າຄືກັນບໍ່? ໂດຍ. ແລ້ວຕົກມາປີນີ້ແລ້ວລົມແຮງແລ້ວມັນປິວໄປ. ໂດຍ. ປິວໄປແລ້ວຫັ້ນ ເດືອນ 9 ເດືອນ 10 ພັດແຮງ. ພັດແຮງ. ໂດຍ. ເນາະ ມັນຮົ່ວແລ້ວເນາະນີ້ ຝົນຮົ່ວໂອ້ລົງມານີ້ເນາະ. ໂດຍ. ມີບ່ອນດຽວນີ້ບໍ່ໄດ້ຮົ່ວແມ່ນບໍ່? ຮົ່ວແຫຼະ. ບໍ່ ໃນບ່ອນນີ້ ໃນບ່ອນຫົວ ບ່ອນນອນເຈົ້ານີ້ບໍ່ໄດ້ຮົ່ວບໍ່? ຮົ່ວ. ຊ່ວງເວລານັ້ນເນາະພີ່ນ້ອງ ຝົນຕົກນີ້ຄືຊິປຽກເບິດເລີຍເນາະ. ປຽກໝົດເລີຍ ຂ້ອຍກໍຍັບພຸ້ນຢູ່. ຍັບເຂົ້າໄປຢູ່ແຈຜາພຸ້ນ. ໂດຍ. ມັນປຽກໄປພຸ້ນກໍຍັບມານີ້. ແບບລົມມັນ ບາງເທື່ອພາຍຸເນາະ ພາຍຸເຂົ້າຊິມັນພັດໄປພັດມາເນາະ. ໂດຍ. ສາດຝົນໄປຫັ້ນໄປນີ້ເນາະ. ໂດຍ. ໂອ້ ແລ້ວເປັນຊ່ວງເວລາທີ່ລຳບາກສຸດໆເນາະ. ໂດຍ. ນຶກສະພາບພີ່ນ້ອງເອີຍ ນຶກເຖິງແບບວ່າຕອນຝົນຕົກເນາະພີ່ນ້ອງ ທັງຝົນທັງລົມ ມັນໜາວໃນຊ່ວງນັ້ນເນາະ ກະວ່າ ເດັກນ້ອຍກໍຈົນ ນອນປຽກຢູ່ບໍ່? ໂດຍ. ນອນປຽກຢູ່ບໍ່? ນອນປຽກ ເນາະ ນີ້ນະ ເວລາອັນພື້ນມັນປຽກແລ້ວນອນກັນຈັ່ງໃດ? ນອນປຽກເລີຍບໍ່? ນອນປຽກ ມື້ນີ້ບໍ່ໄດ້ນອນ ຢືນ. ອໍ ໃຫ້ມັນແຫ້ງກ່ອນເນາະ ຈັ່ງໄດ້ນອນເນາະ. ໂດຍ. ລົມ ຫ້ວຍ ຝົນຕົກເບິດຄືນເດ້ ຊິໄປຢູ່ໃສຊະ? ຢູ່ນຳນີ້ ພັດ ພັດກໍນອນ. ເອີ ຝົນຕົກເບິດຄືນຫັ້ນໃດ. ໂດຍ. ພັດໆກໍນອນ ນອນບໍ່ໄດ້ດອກ ຝົນຕົກ ພາຍຸບາງມື້ມັນຕົກເບິດຄືນເດ້ພີ່ນ້ອງເອີຍ ຝົນນີ້ເນາະ ຕົກແຕ່ເຊົ້າຈົນ ບາງເທື່ອກໍສອງມື້ພຸ້ນເດ້ ພາຍຸເຂົ້າຫັ້ນເນາະ. ກໍສອງມື້ ສອງມື້ຊິໄດ້ນອນນະ ບໍ່ໄດ້ລົງໄປດັງໄຟຢູ່ຕາລ່າງ ຫົວຜິງ. ໂດຍ. ຄືບໍ່ດັງໄຟເອົາຢູ່ຕາລ່າງ ເອົາຜິງເອົາຈັ່ງຄັກ. ພີ່ນ້ອງເອີຍ ນີ້ແຫຼະກໍສະພາບການເປັນຢູ່ເນາະ ຂອງທາງອັນເອື້ອຍສາວລີ ພີ່ນ້ອງເອີຍເນາະ ແມ່ລູກສີ່ທູ ພີ່ນ້ອງເອີຍ. ອັນນັ້ນກະແມ່ລູກສີ່ ຄອບຄົວວັນ ຄືວ່າຄອບຄົວທີໜຶ່ງເນາະ ຄອບຄົວທີສອງ. ເອົ້າ ຈັ່ງໃດກະສູ້ຕໍ່ໄປເດີ. ໂດຍ. ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ນີ້ແຫຼະສະພາບການເປັນຢູ່ເນາະ ຈັກຊິວ່າຈັ່ງໃດ ຖ້າວ່າບໍ່ອັນນັ້ນເນາະ. ໂດຍ. ບໍ່ພົບກັບຕົວເອງກໍບໍ່ຮູ້ພີ່ນ້ອງເອີຍ ຄວາມທຸກຍາກເນາະ. ວາລະນະພົບກັບຕົວເອງແລ້ວ. ໂດຍ. ຈຶ່ງໄດ້ຮູ້ເນາະ ຈຶ່ງໄດ້ຕັດສິນໃຈອອກມາຊ່ວຍເຫຼືອພີ່ນ້ອງເອີຍເນາະ ເພື່ອວ່າອັນນ່າ ຊີວິດທຸກວິດຍາກຄືເຂົາເນາະ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ວາລະກະແຮງນ້ອຍເນາະ. ໂດຍ. ຊ່ວຍເຫຼືອບໍ່ໄຫວ ມັນຫຼາຍຄອບຄົວເນາະ. ຫຼາຍລະ. ເອີ ແຕ່ທາງຜູ້ໃຫຍ່ກະແຮງນ້ອຍຄືກັນເດີ. ໂດຍ. ຜູ້ໃຫຍ່ທີ່ຊ່ອຍນີ້ເພິ່ນກໍ ໂອ້ຍ ບິແບ່ງອີ່ຫຼີໄດ໋ ທາງແມ່ຕູ້ນີ້ເດີ. ໂດຍ. ເພິ່ນກະແບ່ງໄປເຮັດວັດແດ່ ເຮັດໂຮງຮຽນແດ່ ຊ່ວຍເຫຼືອຄອບຄົວທີ່ຜ່ານມາແດ່. ໂດຍ. ບິແບ່ງໄປຄອບຄົວນັ້ນຄອບຄົວນີ້ເດີ. ໂດຍ. ບໍ່ແມ່ນວ່າເພິ່ນລວຍດອກເດີ. ໂດຍ. ເພິ່ນນະມີຈິດໃຈເມດຕາສົງສານເດີ. ໂດຍ. ເປັນເທວະດາ ຈິດໃຈເທວະບຸດເທວະດາເນາະ. ໂດຍ. ເພິ່ນນະປຽບສະເໝືອນເທວະດາມາເກີດເລີຍ. ໂດຍ. ເຫັນຄອບຄົວໃດທຸກຍາກ ຍື່ນມືເຂົ້າໄປຊ່ອຍ. ເພິ່ນກໍເວົ້າກັບອັນນ່າ ວາລະໄດ້ວ່າ ແມ່ນະເຫັນຄົນທຸກບໍ່ໄດ້ ເພິ່ນວ່າ. ໂດຍ. ບໍ່ມີກໍຂາຍເຄາະຂາຍຂອດໃສ່. ໂດຍ. ອີ່ຫຼີເດ້ ຢາກມາຊ່ອຍຊຸມເຈົ້ານີ້ເດີ. ໂດຍ. ຈັກຊິວ່າຈັ່ງໃດເດີ. ໂດຍ. ຄັນໄດ້ຍິນແບບຊີ້ລະດີໃຈຢູ່ບໍ່? ດີ ດີໃຈ. ຍັງວ່າແຫຼະ ສູ້ເດີ. ໂດຍ. ນຶກເຖິງບຸນຄຸນເພິ່ນໄວ້ເນາະ. ໂດຍ. ເພິ່ນກໍບໍ່ແມ່ນຄົນມີພີ່ນ້ອງເອີຍເນາະ ເພາະວ່າພໍໄດ້ກິນຫັ້ນນະ ເວົ້າງ່າຍ ເພິ່ນຢູ່ໃນເມືອງໃຫຍ່ຊື່ໆເນາະ ເມືອງປະເທດທີ່ເຂົາຈະເລີນ ແລະກໍຄ່າເງິນມັນສູງເນາະ. ໂດຍ. ຄືວ່າເພິ່ນຝາກມາ ອັນນ່າ 100 ຈັ່ງຊີ້ ກໍຊື້ເຂົ້າໄດ້ສາມສອບພຸ້ນ. ໂດຍ. 100 ມັນກໍຖືກ ອັນ ເຂົ້ານີ້ມັນກໍສອບລະພັນກວ່າເນາະ. ໂດຍ. ກໍໄດ້ເຂົ້າສາມສອບ ຄືເຈົ້ານີ້ກະເງິນຂອງແມ່ທ່ອນແກ້ວເດີ. ໂດຍ. ເນາະ ອັນນີ້ກະຂ່າວດີຂອງແມ່ຕູ້ ອັນນີ້ຮະ. ໂດຍ. ໂດຍ ເພິ່ນກະ ອັນ ໄດ້ພູດຄຸຍກັນຢູ່ກັບທາງແມ່ຕູ້ນົງ ກະຊິເຂົ້າມາຊ່ວຍເຈົ້າອີກຮອບໜ້າເດີ. ໂດຍ. ເພິ່ນກຳລັງຊິຝາກເງິນມາຄືກັນເດີ. ໂດຍ. ກ່ຽວກັບຕໍ່ເຕີມອັນນີ້ແຫຼະ ເຮືອນຊານໃຫ້ເຈົ້ານີ້ແຫຼະ ກໍເປັນຂ່າວດີເນາະ. ໂດຍ. ຂ່າວດີຂ່າວໃຫຍ່ເລີຍແຫຼະພີ່ນ້ອງເອີຍເນາະ. ໂດຍ. ພີ່ນ້ອງເອີຍ ກໍຄືເວົ້າຫັ້ນແຫຼະ ສ່ຳເພິ່ນຊ່ອຍໄດ້ເດີ. ໂດຍ. ເຖິງແມ້ຊິ ອັນນ່າ ແບບບໍ່ຫຼວງບໍ່ຫຼາຍປານໃດ ກະສ່ຳນີ້ ສຳລັບວາລານີ້ກະຖືວ່າສຸດຍອດແລ້ວ. ໂດຍ. ເງິນໄດ້ວ່າ 7-8 ລ້ານເນາະ. ໂດຍ. ເອົາມາບິແບ່ງຊື້ເສື້ອຜົງເສື້ອຜ້າ ແລ້ວກະຊິໂຮມໄວ້ເຮັດ ອັນນ່າ ປ່ຽນຫຼັງຄາໃຫ້ເຈົ້ານຳແດ່. ໂດຍ. ຄັນມັນໄດ້ເນາະ. ໂດຍ ດີໃຈແຫຼະ. ບອກຜົວເດີ ມື້ແລງເດີ. ໂດຍ. ເອົາໄປບອກຜົວກັບບອກລູກສາມຄົນແດ່. ໂດຍ. ໂອ້ຍ ດີໃຈແລ້ວຊີ້ເດີ. ດີໃຈ ຂ້ອຍບໍ່ເຄີຍໄດ້ ຂ້ອຍກໍດີໃຈແລ້ວ. ໂດຍ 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 ພີ່ນ້ອງເອີຍ ກໍດີໃຈນຳເພິ່ນແຫຼະ ບາດນີ້ ໂອ້ຍ ໂລ່ງໃຈໄປແດ່ເນາະ. ໂດຍ. ສະນັ້ນກໍ ໂອ້ຍ ມາຖ່າຍເພິ່ນ ຖ້າບໍ່ມີຫຍັງມາຊ່ອຍກໍ ໂອ້ຍ ພີ່ນ້ອງ ຈັກຊິວ່າຈັ່ງໃດ. ອັນນີ້ກໍຄືປີ້ງໄກ່ນີ້ ເງິນຂອງອັນນ່າ ແມ່ຕູ້ເດີ USA ເດີ. ໂດຍ. ເພິ່ນກໍບອກວ່າ ຖ້າໄດ້ເຂົ້າໄປຢ້ຽມຢາມຄອບຄົວໃດເນາະ ເພິ່ນວ່າໃຫ້ຊື້ຂອງຕິດໄມ້ຕິດມືໄປ. ໂດຍ. ຝາກອັນຊຸມເພິ່ນແດ່ເດີ ເພິ່ນວ່າເດີ. ໂດຍ. ຄືແມ່ຕູ້ເພິ່ນຊ່ອຍ ເພິ່ນກໍບໍ່ໄດ້ຫວັງປະໂຫຍດອີ່ຫຍັງຈາກຊຸມເຮົາໃດ. ໂດຍ. ຜູ້ໃຫຍ່ໃຈດີທຸກໆທ່ານຄືກັນ ເພິ່ນບໍ່ໄດ້ເຄີຍຫວັງຜົນຕອບແທນອີ່ຫຍັງກັບມາຈາກຊຸມເຈົ້າເລີຍເດີ. ໂດຍ. ເພິ່ນຊ່ອຍໂມທະນາບຸນ ຫຼືວ່າທຳບຸນທຳທານນຳຊຸມເຈົ້າເດີ. ໂດຍ. ຢາກໃຫ້ຊຸມເຈົ້າມີຊີວິດແບບວ່າຄືຊາວບ້ານເຂົານະ. ໂດຍ. ເນາະ ມີຊີວິດດຳເນີນຕໍ່ໄປເນາະ. ໂດຍ. ເອົາ ຍໍມືເອົາເດີ. ໂດຍ. ເອົາ ຂອບບຸນຂອບຄຸນເພິ່ນແດ່. ຂອບບຸນຂອບຄຸນນະ. ຮະ? ຂອບບຸນຂອບຄຸນ ແມ່ຕູ້ ແມ່ຕູ້ USA USA ຂໍໃຫ້ເພິ່ນ ຂໍໃຫ້ເພິ່ນ ຈະເລີນ ຈະເລີນ ຮຸ່ງເຮືອງ ຮຸ່ງເຮືອງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບ ໂລກໄພໄຂ້ເຈັບ. ຂໍໃຫ້ເພິ່ນມີອາຍຸໝັ້ນຂວັນຍືນ ອາຍຸໃຫ້ໝັ້ນຍືນ ສາທຸ ສາທຸເນາະ ບຸນຮັກສາເທວະດາຄຸ້ມຄອງເພິ່ນເດີ. ບຸນຮັກສາເທວະດາມຸງຄຸນເດີ ສາທຸ. ເວົ້າບໍ່ເປັນແດ່ພີ່ນ້ອງເອີຍ ເວົ້າບໍ່ເປັນແລ້ວ. ເອົ້າ ຂໍໂທດຂໍອະໄພນຳພີ່ນ້ອງເອີຍ. ຂ້ອຍບໍ່ເຄີຍເວົ້າແບບນັ້ນ ເນາະ ບໍ່ເຄີຍເວົ້າເນາະ. ໂດຍ. ເອົາ ໂອເຄ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນເດີ. ໂດຍ. ເອົາ ອັນນີ້ກໍມາແຈ້ງຂ່າວດີເພິ່ນພີ່ນ້ອງເອີຍເນາະ. ນີ້ແຫຼະ ເຮືອນຊານກະພີ່ນ້ອງເອີຍ ຄືເຫັນນຳກັນເນາະ. ນີ້ລົມບັກແຮງນີ້ກະທະລຸເບິດເລີຍ. ແຕ່ລະມື້ກະນອນໜາວກັນຢູ່ບໍ່ຈັກນີ້. ໂດຍ. ໜາວບໍ່? ໜາວ. ແຕ່ລະຄືນນະ. ເອົາ ສູ້ອົດເອົາເດີ. ໂດຍ. ເອົາ ພີ່ນ້ອງເອີຍ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນຄລິບນີ້ກະເດີ. ໂດຍ. ພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າເນາະ ພີ່ນ້ອງເນາະ. ກະຊິໄດ້ພາເພິ່ນອອກໄປຊື້ເຄື່ອງຂອງຫັ້ນແຫຼະ. ເອົາ ໂອເຄ ໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ບາຍບາຍ.